ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ກຳລັງຊິກັບພີ່ນ້ອງເນາະ ປະມານ 5 ໂມງປາຍແລ້ວພີ່ນ້ອງ. ບັນຍາກາດຍາມແລງລິມໂຂງເນາະ ຢູ່ທີ່ວັດບ້ານຮີທາດ ເມືອງໂຂງ ແຂວງຈຳປາສັກເນາະພີ່ນ້ອງເນາະ. ນີ້ເປັນທ່າຂ້າມເຮືອຂອງບ້ານຮີທາດພຸ້ນເນາະ ຂ້າມສັນຈອນໄປມາກັນລະຫວ່າງສອງດອນນີ້ເນາະ. ຝັ່ງນັ້ນເປັນດອນໂຂງເນາະ ດອນທີ່ໃຫຍ່ທີ່ສຸດໃນປະເທດລາວເນາະ. ແລ້ວກະຝັ່ງນີ້ເປັນດອນຮີເນາະ ດອນຮີນີ້ຢູ່ລະດັບປະມານທີຫ້າ ທີຫົກຂອງປະເທດລາວເນາະ ຄວາມໃຫຍ່ເນາະ. ແລ້ວມັນກໍມີເຮືອຂ້າມຟາກມາເນາະ ບໍ່ວ່າຊິເປັນເຮືອໃຫຍ່ເຮືອນ້ອຍເນາະ ສາມາດຂ້າມໄດ້ເນາະ ລົດໃຫຍ່ລົດນ້ອຍຂ້າມໄດ້ເບິດເນາະ. ບັນຍາກາດຝັ່ງນັ້ນບ່າວໄກກໍຊິຮູ້ຈັກເບິດເນາະ ແຕ່ຝ່າຍນີ້ກໍຈັກເບິດຄືກັນເນາະ ເພາະວ່າມັນເປັນບ້ານເກີດເດ້ ມັນເປັນບ້ານເກີດ ດອນໂຂງນະເປັນບ້ານເກີດຂອງບ່າວແກະເນາະ ເປັນດອນໂຂງເນາະ ມີພູ ມີທຸກສິ່ງທຸກຢ່າງເນາະ. ຟາງຄວັນສົງໄສຊິເປັນເຂົາເຜົາຖ່ານບໍ່ ຫຼືຈັ່ງໃດ ບ່າວແກະກໍບໍ່ແນ່ໃຈເນາະ. ນີ້ເຮືອຂ້າມຟາກເພິ່ນມາລະ ເອົາລົດມາເນາະ ເພິ່ນກໍຊິຮັບບ່າວແກະເມືອບັດນີ້ເນາະ. ບ່າວແກະກໍຂ້າມມາຂາຍຂອງເນາະ. ເປັນຫຍັງບ່າວແກະເຖິງບໍ່ຂາຍຢູ່ບ້ານບ່າວແກະເອງເນາະ ແລ່ນຂາຍຕາມດອນນີ້ ດອນທີ່ໃຫຍ່ທີ່ສຸດໃນປະເທດລາວ. ເປັນຫຍັງບ່າວແກະຄືບໍ່ແລ່ນໃນດອນຂອງເຈົ້າຂອງເນາະ? ສ່ວນມາກຄົນໃນດອນບ້ານບ່າວແກະນີ້ ເຂົາກໍຊິໄປຕະຫຼາດເນາະ ຕະຫຼາດຢູ່ບ້ານບ່າວແກະ ໃນດອນໂຂງຊິມີຕະຫຼາດສອງບ່ອນເນາະ ທີ່ໃຫຍ່ເນາະ ມີຕະຫຼາດເມືອງໂຂງກັບຕະຫຼາດເມືອງແສນເນາະ. ຕະຫຼາດເມືອງແສນນີ້ກໍຊິໃຫຍ່ ຄົນຫຼາຍກວ່າຕະຫຼາດເມືອງໂຂງເນາະ. ຄືວ່າບ້ານບ່າວແກະເປັນຕະຫຼາດທີ່ໃຫຍ່ທີ່ສຸດໃນລະແວກນີ້ເນາະ. ເຂົາກໍມາຕະຫຼາດເນາະ ເຂົາບໍ່ຊື້ກິນເດ້ ເພາະວ່າຊື້ກິນໃນຕະຫຼາດນີ້ມັນກະແພງ ມັນກະຖືກກວ່າເນາະ. ຍາມບ່າວແກະມາແລ່ນຂາຍແບບນີ້ນີ້ ມັນກະຊິແພງເນາະພີ່ນ້ອງເນາະ ມັນຊິແພງກວ່າເນາະ. ເຮົາຮັບຈາກຕະຫຼາດມາແລ້ວກໍມາແລ່ນຕໍ່ເດ້ ມັນກະແພງແດ່ເນາະ. ຄ່າຂ້າມເຮືອ ຄ່າຂ້າມເຮືອໄປກັບນີ້ 40 ພັນເນາະ 40 ພັນກໍຕົກຢູ່ປະມານສັກ 80 ບາດໄດ້ບໍ່? ປະມານນັ້ນຢູ່ເນາະ 70-80 ບາດເນາະ ຕໍ່ມື້ເນາະ. ບ່າວແກະຂາຍມື້ໜຶ່ງກໍໄດ້ຢູ່ 1000 ພັນປາຍເນາະ ຫຼືກວ່ານັ້ນກໍມີເນາະ. ເອົາຕີຕ່ຳໆໄວ້ມື້ລະພັນກໍໂອເຄເນາະ ກຳໄລເນາະ. ດຽວເບິ່ງເຮືອຂ້າມມາພີ່ນ້ອງ ດຽວບ່າວແກະກໍຊິເອົາລົດລົງເດີບັດນີ້ພີ່ນ້ອງເດີ. ນີ້ລົດບ່າວແກະກໍເບິດພີ່ນ້ອງເນາະ. ຍາມເຊົ້າມານີ້ ຫຼາຍໆຄົນກໍຊິເຫັນເນາະ ເຕັມເນາະ. ເວລາຂາກັບກໍຊິເຫຼືອເລັກໆນ້ອຍໆເນາະ ພວກຜັກພວກຫຍັງຊິເຫຼືອມາເລັກໆນ້ອຍໆເນາະ. ນີ້ ພວກພີໝາກພາຍມີເບິດເນາະ. ເອົ້າ ບັດນີ້ພີ່ນ້ອງ ບ່າວແກະກໍຊິຂໍສ່ຳນີ້ກ່ອນເນາະ ແລ້ວກໍຊິເອົາລົດລົງຂ້າມກ່ອນພີ່ນ້ອງ. ເອົ້າ ກໍຂອບຄຸນສູ່ຜູ້ສູ່ຄົນທີ່ເຂົ້າມາເປັນກຳລັງໃຈໃຫ້ບ່າວແກະເນາະ. ສູ້ໆຄືເກົ່າພີ່ນ້ອງເນາະ. ສະບາຍດີ.